moly, moly, moly. ແລະແລ້ວເຮົາກໍໄດ້ເຖິງເວລານາທີທີ່ຈະໄປທົດລອງຂີ່ລົດໄຟຈາກນະຄອນຫຼວງວຽງຈັນໄປຫຼວງພະບາງ ແລ້ວກໍຂອບໃຈນ້ອງຊາຍທີ່ວ່າມາຮັບແຕ່ເຊົ້າຈາກບ້ານນາສ້ຽວ ໄປຫາສະຖານີລົດໄຟ ກະໃຊ້ເວລາຢູ່ປະມານ 15 ນາທີເນາະ ສຳລັບການເດີນທາງ. ແລະແລ້ວນີ້ເຮົາກໍມາຮອດສະຖານີລົດໄຟແລ້ວ. ເສັ້ນທາງຕ່າງໆ ທັງສອງຟາກຝັ່ງກະຈະຍັງກຳລັງກໍ່ສ້າງຢູ່ ຍັງບໍ່ທັນສຳເລັດແບບສົມບູນ. ກະໃຊ້ເວລາບໍ່ຫຼາຍເນາະ ສຳລັບຜູ້ທີ່ວ່າຈະມາທ່ອງທ່ຽວ ຫຼືວ່າມາຂຶ້ນລົດໄຟ. ຖ້າຫາກບໍ່ມີຜູ້ໄປຮັບໄປສົ່ງບໍ່ສະດວກ ກະສາມາດຂຶ້ນລົດເມໄດ້ ເພາະວ່າເພິ່ນມີລົດເມຈາກສະຖານີຢູ່ຕະຫຼາດເຊົ້າມາສະຖານີລົດໄຟເລີຍ. ແຕ່ກະຂອບໃຈນ້ອງຊາຍທີ່ເພິ່ນໄປຊື້ປີ້ໃຫ້ຕັ້ງແຕ່ມື້ວານນີ້ເນາະ ເພາະວ່າຖ້າຫາກວ່າມາຊື້ມື້ນີ້ຄືຈະບໍ່ທັນ ເພາະວ່າປີ້ມີຈຳນວນຈຳກັດແທ້ໆ. ສຳລັບຜູ້ທີ່ຈະເດີນທາງ ແມ່ນແນະນຳໃຫ້ຊື້ຜ່ານແອັບພລິເຄຊັນ ຫຼືວ່າມີພີ່ນ້ອງຢູ່ນະຄອນຫຼວງວຽງຈັນ ຫຼືວ່າຢູ່ຫຼວງພະບາງ ໃຫ້ເພິ່ນໄປຊື້ໃຫ້ລ່ວງໜ້າເນາະ ເພາະວ່າຫຍັງ ຖ້າຫາກວ່າໄປຊື້ເລີຍຫັ້ນນະ ສ່ຽງທີ່ຈະບໍ່ໄດ້ເດີນທາງ. ແລ້ວເຮົາກໍມາຮອດແລ້ວ ສະຖານີລົດໄຟນະຄອນຫຼວງວຽງຈັນເນາະ ກໍຈະປະມານນີ້ ກຳລັງບຸກເບີກ ແລ້ວກະຕົ້ນໄມ້ຕ່າງໆ ກະຈະຍັງບໍ່ທັນງາມດີເທື່ອ. ຈຳນວນຄົນກະຫຼັ່ງໄຫຼເຂົ້າມາຄ່ອນຂ້າງວ່າຫຼາຍເຕີບເນາະ. ຕອນນີ້ເຮົາມາຮອດສະຖານີລົດໄຟແລ້ວເນາະ ແຕ່ວ່າຕ້ອງທ່ຽວໄປແຈ້ງປີ້ນິດໜຶ່ງເນາະ. ດຽວຊິມາອັບເດດອີກບາດໜຶ່ງວ່າອີ່ຫຍັງຈັ່ງໃດເນາະ. ໂດຍ ຢູ່ນີ້ກໍໄດ້ມັ້ງ ແລ້ວກະເຮົາກໍມີຄົນໃຈດີມາສົ່ງ ເພິ່ນເປັນຄົນໃຈດີມາສົ່ງແຕ່ເຊົ້າເລີຍ ເພິ່ນລຸກມາແຕ່ 5 ໂມງເຄິ່ງ. You can see, I can see you there. It has two, it's dual camera, so no need to, yeah. It's around. ເຮົາເຫັນຕາເວັນຂຶ້ນອີກ ໄວໆເດີ ຊິບໍ່ທັນ. ຕອນນີ້ກໍເຂົ້າມາທາງໃນແລ້ວເນາະ ຕອນນີ້ເຂົ້າມາທາງໃນແລ້ວ ຢູ່ທາງໃນ ກໍສະຖານີກໍຄ່ອນຂ້າງກວ້າງເຕີບ ຮູ້ສຶກວ່າຄົນມາຫຼາຍທຸກມື້ ໃນແຕ່ລະມື້ກໍຊິມີຄົນຫຼາຍ ແຕ່ວ່າກ່ອນເຂົ້າມາຫັ້ນ ເຂົາເຈົ້າບໍ່ໃຫ້ເອົາແກ້ວແອລກໍຮໍຂຶ້ນເລີຍ. ທຸກຢ່າງທີ່ເປັນພວກປະເພດຂອງເຫຼວ ນ້ຳ ອີ່ຫຍັງຕ່າງໆ ເຄື່ອງທີ່ແບບ ຄືຂຶ້ນຍົນແບບໃດກະຂຶ້ນກະລົດໄຟ ຂຶ້ນລົດໄຟກະແບບນັ້ນຄືກັນເລີຍເນາະ. ດຽວຊິຂຶ້ນລົດໄຟແລ້ວຊິຖ່າຍໃຫ້ເບິ່ງຕໍ່. ນີ້ຄືຫ້ອງນ້ຳ ກະຄ່ອນຂ້າງວ່າໂອເຄນະຕອນນີ້. ສະຖານີຢູ່ວຽງຈັນ ຫ້ອງນ້ຳຄ່ອນຂ້າງວ່າກວ້າງຫຼາຍ. ແລະສຳລັບສາຍກຣີນກະໃຊ້ບໍ່ໄດ້ຫວາ? ນຶກວ່າມີຕຸກນ້ຳ ແຕ່ມັນຄືໃຊ້ບໍ່ໄດ້ ແລະຂຽນແຕ່ພາສາຈີນ. ກູອ່ານພາສາຈີນບໍ່ໄດ້ ແລ້ວກູຊິເຮັດຈັ່ງໃດບາດນີ້? Oh my god. ແຖວນຳເຂົາເດ້. ແມ່ນ ຫຼວງພະບາງ ແຕ່ມັນຖ້ຽວ 482 ມັນເປັນຖ້ຽວດຽວ ເຮົາຕ້ອງໄປ. ແມ່ນ ນັ່ງຖ້ານີ້ບໍ່ໄດ້ ຕ້ອງໄປປ່ຽນແຖວ. ເກືອບຕົກລົດແລ້ວບໍ່ລະ? ເຮົາຕ້ອງໄປຕູ້ທີ 7 ຕູ້ 5 ຕູ້ 5. ຕູ້ 6. ໂອ້ໂຫ I am at the last ຕູ້ເລີຍອະ. ຮອດສະຖານີໂພນໂຮງ ບັນດາທ່ານຍິງ ແລະ ທ່ານຊາຍ ສຳລັບທ່ານຜູ້ໂດຍສານທີ່ຫາກໍຂຶ້ນໄປ ກະລຸນາເຂົ້າ ແທນໆ ແລ້ວກໍມາຮອດລະ ປາກນະຄອນຫຼວງພະບາງ. ໂອ້ຍ ຕາຍແລ້ວ ປວດເມື່ອຍ ຫອບເຄື່ອງມາຫຼາຍໂພດ. ແລ້ວກໍມາເຈີຊິວວາວາ ເຫັນໜ້າບໍ່ເຫັນຕາ ໃສ່ໜ້າກາກ ໃສ່ແວ່ນຕາດຳ ໂອ້ຍ ກໍຍັງງາມຄືເກົ່າ. ເບິ່ງຕິດຢຳຫົວ ບໍ່ໄດ້ເຈີກັນດົນ ມາເຈີກັນຢູ່ສະຖານີລົດໄຟ. ນັດກັນບໍ່ເຄີຍເຈີ ຄົນອີ່ຫຍັງວະ ເວລານະແບບບໍ່ເຄີຍພໍ ນັດກັນບໍ່ເຄີຍເຈີ ບັດມາເຈີກັນ ມາເຈີແບບແປບໆ. ແລ້ວອັນນີ້ກໍຄືຢູ່ຂ້າງຫຼັງ. I only got one thing in the back of my mind. I'm feeling like this might be my time to shine with you, with you, with you. I got my head out the sunroof. I'm blasting our favorite tunes. I only got one thing on my ເທີນ ເທີນ ເທີນ. ແລະແລ້ວການເດີນທາງຂອງເຮົາກໍສຳເລັດພຽງເທົ່ານີ້. ສຳລັບການເດີນທາງແມ່ນຄ່ອນຂ້າງວ່າໂອເຄ. ບາຍບາຍ.